ງານລາຕີສະຫຼອງບຸນກຸດຈີນ 2026 ຂອງ CMG ບັນເລງເພງມ່ວນຊື່ນຫັນສາ ແລະ ສິລິມົງຄຸນໃນລະດູບານໃໝ່. ເວລາ 20 ໂມງຂອງວັນທີ 16 ກຸມພານີ້, ງານລາຕີສະຫຼອງບຸນກຸດຈີນ 2026 ຂອງວິທະຍຸໂທລະພາບສູນກາງຈີນ ຫຼື CMG ທີ່ເປັນອາຫານທາງດ້ານຈິດໃຈແຫ່ງຄວາມມ່ວນຊື່ນຫັນສາ ແລະ ສິລິມົງຄຸນ ໄດ້ອອກອາກາດຕາມການນັດໝາຍ. ງານລາຕີຄັ້ງນີ້ໄດ້ເຮັດໃຫ້ວັດທະນະທຳ, ວິທະຍາສາດເຕັກໂນໂລຊີ ແລະ ຄວາມເປັນສາກົນເຊື່ອມໂຍງເຂົ້າກັນ, ໂດຍກາຍເປັນບົດເພງໃນລະດູບານໃໝ່ທີ່ຊາບຊຶ້ງ ແລະ ກາຍເປັນເພື່ອນມິດຄູ່ໃຈສຳລັບຊາວຈີນໃນທົ່ວໂລກ, ກໍຄືເພື່ອນມິດຕ່າງປະເທດ, ເພື່ອຮ່ວມກັນຕ້ອນຮັບປີໃໝ່ຈີນແຫ່ງຄວາມສາມັກຄີ, ກົມກຽວ ແລະ ບຸກບືນສູ້ຊົນ. ອີງຕາມສະຖິຕິເບື້ອງຕົ້ນ ສະແດງໃຫ້ເຫັນວ່າ ນັບມາຮອດເວລາ 24 ໂມງຂອງວັນທີ 16 ກຸມພານີ້, ການຖ່າຍທອດສົດງານລາຕີສະຫຼອງບຸນກຸດຈີນ 2026 ຂອງ CMG ຜ່ານສື່ຕ່າງໆ ໄດ້ເຂົ້າເຖິງຜູ້ຊົມ 677 ລ້ານຄົນ, ຍອດວິວໃນສື່ໃໝ່ມີເຖິງ 13 ຕື້ 500 ລ້ານເທື່ອ, ໃນນັ້ນ ໄວໜຸ່ມກວມເອົາ 43.7 ສ່ວນຮ້ອຍ, ເພີ່ມຂຶ້ນ 10 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2025. ນອກນີ້, ງານລາຕີຄັ້ງນີ້ມີບົດບາດອິດທິພົນໃນເວທີສາກົນຫຼາຍກວ່າເກົ່າຕື່ມອີກ, ໂດຍໄດ້ອອກອາກາດໃນສື່ມວນຊົນຕ່າງປະເທດເກືອບ 4,000 ສື່, ເພີ່ມຂຶ້ນ 37.95 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2025. ຂະນະທີ່ຍອດວິວຂອງການຖ່າຍທອດສົດຜ່ານສື່ສັງຄົມອອນລາຍຕ່າງປະເທດຂອງເວັບໄຊ www.cctv.com ມີເຖິງ 87.290 ໝື່ນເທື່ອ, ເພີ່ມຂຶ້ນປະມານ 20 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2025.